ດີເນາະທຸກຄົນ ມື້ນີ້ກະມາເຮັດວຽກຄືເກົ່າເນາະ ກຳລັງລົງວຽກ ເຮົາກຳລັງຊິອອກໄປໜ້າງານເນາະ. ບັດນີ້ເຮົາກະມາຮອດບ່ອນຕັກຊາຍແລ້ວເນາະ. ເຮົາຊິລໍລົດຈົກມາກ່ອນເນາະ ລໍລົດຈົກມາ ຖ້າລົດຈົກມາໃຫ້ເຂົາມາຕັກຊາຍໃຫ້ເນາະ ເຂົາຍັງເຊັກລົດໃສ່ນ້ຳມັນ. ລໍຖ້າເນາະ ເພາະວ່າລົດດາມຍັງມາບໍ່ຄົບ ລົດດາມກຳລັງມາໄດ້ຄັນດຽວເນາະ ຊິມາອີກສອງຄັນ. ທັງຊາຍເຮົາກະຕັກກະຊິເບິດແລ້ວເນາະ ເພາະວ່າຕັກມາຫຼາຍມື້ແລ້ວ ບໍ່ມີໂອກາດໄດ້ຖ່າຍເນາະ ເພາະວ່າງານເລັ່ງ ເລີຍບໍ່ໄດ້ຖ່າຍ. ມື້ນີ້ມີໂອກາດວ່າງເລີຍຖ່າຍ. ລົດດາມທີມງານເຮົາກະມາອີກຄັນໜຶ່ງແລ້ວເນາະ ຍັງອີກຄັນໜຶ່ງເນາະ. ເນາະ ທີມງານລົດນ້ຳເຮົາກະໄດ້ຫົດນ້ຳມາເນາະ ບໍ່ຫົດນ້ຳບໍ່ໄດ້ເນາະ ປອດເຕັມ ຄັນບໍ່ຫົດນ້ຳນີ້ມັນໃຫຍ່ ເພາະວ່າດິນເປັນດິນທາງຂີ້ຝຸ່ນເນາະ ເພາະສະນັ້ນເຮົາຕ້ອງໄດ້ຫົດນ້ຳຄູ່ມື້ເນາະ. ຈຸດທາງຂຶ້ນບ່ອນຖອຍໄປເອົາດິນເຮົາກະຕ້ອງໄດ້ຫົດເນາະ ເພື່ອໃຫ້ມັນແຈບ ມັນເປັນດິນຊາຍ ມັນຖືກນ້ຳມັນກະແຈບເລີຍເນາະ. ລົດຈົກເຮົາກຳລັງມາເນາະ ນີ້ລົດເຮົາມາຄົບແລ້ວເນາະ ລົດຈົກ ລົດດາມເຮົາມາຄົບກັນແລ້ວເນາະ ຖ້າແຕ່ລົດຈົກຂຶ້ນໄປເທິງ ແລ້ວກະຕັກຊາຍ ແກ່ຊາຍໄປຖອກຄືເກົ່າເນາະ. ກຳລັງຕັກຊາຍຢູ່ເນາະ ຄັນແລກເນາະ ມາກ່ອນ ໄປເຂົ້າກ່ອນເນາະ. ເນາະ ຫຼັງຈາກທີ່ເຮົາຕັກຊາຍເຕັມແລ້ວ ເຮົາກະຊິເອົາໄປຖອກເນາະ. ກ່ອນໄປຖອກກະບໍ່ໄກປານໃດເນາະ ປະມານຫຼັກໜຶ່ງ. ມາຮອດຈຸດຖອກຊາຍແລ້ວເນາະ ເຮົາຊິຖອຍລົງໄປລຸ່ມນີ້ເລີຍ ລົງໄປຖອກຢູ່ລຸ່ມເນາະ ວ່າເຮົາໄດ້ເຮັດຂຶ້ນມາ ເຮົາເຮັດລັອກຕີນມັນຂຶ້ນມາແລ້ວ ເຮົາຕໍ່ອັນນັ້ນຊັ້ນເທິງມັນເລີຍເນາະ. ຊິເອົາຊາຍລົງຖອກ ແລ້ວກະເອົາຫີນລົງນຳຫຼັງ. ນີ້ເນາະ ເຮົາຊິຖອຍລົງມາຖອກຢູ່ລຸ່ມນີ້ເນາະ. ຊັ້ນລຸ່ມເຮົາຕັດສະຫຼົບຂຶ້ນມາ ເອົາຫີນລົງແລ້ວເນາະ ເຮົາຊິເຮັດຊັ້ນທີສອງ ພວກມັນ ເຮົາຊິລໍໃຫ້ລົດນ້ຳຫົດກ່ອນເນາະ ເພື່ອບໍ່ໃຫ້ມັນໄຫງ່ ລົດນ້ຳລົດໂລ້ທາງນັ້ນ ເຂົາຈະໂລ້ໃຫ້ມັນແຈບກ່ອນເນາະ. ເຮົາຊິເອົາລົງຊາຍລົງຕື່ມອີກ. ໂອເຄເນາະ ເຮົາກະໄດ້ ເຮົາຖອຍລົງມາເນາະ ຖອຍລົງມາເພື່ອໄປຖອກຂ້າງຫຼັງເລີຍເນາະ. ກໍຖອກດິນ ເຮົາຖອກດິນແລ້ວແລ້ວເນາະ.